ແລ້ວເຂົາເຈົ້າມີການປັບເນີນໃໝ່ເນາະ ດິນມາຖົມບໍ່ ດິນເອົາມາແຕ່ໃສເນາະ ຕະວັດຕະໄວບັກຫຼາຍໆເລີຍ ມາຖົມມາອັນນັ້ນໃໝ່. ເຮົາກໍຈະມາເຫັນວ່າມັນຈະເປັນ ມັນຫຼຸບເປັນໂນນເປັນອັນນັ້ນໄປເນາະ ຟາກຂອງອັນນີ້ ປະມານນີ້. ໂອ້ ພຸ້ນເນາະ ເຂົາເຈົ້າສ້າງ ມັນຈະມີເປັນອັນ ສ້າງເປັນເຂດເປັນເຂດໄປເດ້ທຸກທ່ານເນາະ ມີບ່ອນຫຼຸບບ່ອນໂນນໄປທາງດ້ານນີ້. ຟາກກັບນັ້ນພຸ້ນ ນັ້ນກໍຄືກັນເນາະ ທາງດ້ານນັ້ນພຸ້ນ ມີເປັນໜອງສະນ້ຳຕື່ມທາງດ້ານລຸ່ມນັ້ນ. ບໍ່ສະໜາມກອບກະສະໜາມແຂ່ງລົດນີ້ແຫຼະນີ້ ແຕ່ວ່າຈະອອກໄປທາງສະໜາມກອບຫຼາຍກວ່າ ຕິດກັນກັບທາງດ້ານຫຼັງຂອງຕຶກທາງດ້ານນັ້ນເລີຍ ແນມມາເນາະ ຢູ່ໃນພື້ນທີ່ແຖວນີ້. ປັດຈຸບັນນີ້ເຮົາຈະສັງເກດເຫັນເນາະ ບໍ່ສະເພາະຕັ້ງແຕ່ຢູ່ໃນນະຄອນຫຼວງວຽງຈັນ ຫຼື ຢູ່ໃນຕ່າງແຂວງກໍຕາມ ຈຸດໃດທີ່ເປັນຈຸດແລນມາກ ຈຸດໃດທີ່ມີການເຕົ້າໂຮມຂອງຜູ້ຄົນເນາະ ກະຈະກາຍເປັນຈຸດທີ່ວ່າໄດ້ຮັບຄວາມນິຍົມ ໂດຍສະເພາະແມ່ນຕະຫຼາດກາງຄືນເນາະ. ອັນນີ້ເພິ່ນກຳລັງຈະມີການສ້າງຕະຫຼາດກາງຄືນຢູ່ທີ່ແລນມາກໃຈກາງຂອງບຶງທາດຫຼວງເນາະ. ນີ້ເພິ່ນເຮັດມາໄດ້ໃນໄລຍະໜຶ່ງແລ້ວເນາະ ປັດຈຸບັນນີ້ກໍຖືວ່າຄວາມຄືບໜ້າໄປໄດ້ຫຼາຍ ແລະ ຄິດວ່າໜ້າຈະແມ່ນປະມານປີ 2026 ເນາະ ຕົ້ນປີເລີຍ ໜ້າຈະເປີດຢ່າງເປັນທາງການ. ອັນນີ້ແມ່ນບັນຍາກາດໃນຕອນເຊົ້າເນາະ ຂອງມື້ວັນເສົາ ກໍຮູ້ສຶກໄດ້ວ່າມື້ນີ້ມີແສງແດດ ມື້ວານນີ້ທ້ອງຟ້າຄຶ້ມເນາະ. ແລະ ນີ້ກໍຄືເປັນພາບບັນຍາກາດລ່າສຸດເນາະ ຢູ່ໃນເຂດເສດຖະກິດພິເສດບຶງທາດຫຼວງ ໃຈກາງເມືອງນະຄອນຫຼວງວຽງຈັນ. ດຽວຈະພາທຸກທ່ານມາເບິ່ງບັນຍາກາດເດີວ່າຊິເປັນແນວໃດ. ແລ້ວທີ່ສຳຄັນເນາະ ໃນທຸກໆຕອນເຊົ້າຂອງມື້ວັນເສົາແບບນີ້ເນຍ ຢູ່ນີ້ນີ້ ມັນຈະກາຍເປັນ ເອີ້ນວ່າເປັນສູນລວມຂອງຜູ້ຄົນໄດ໋ ແລ້ວກະຈະກາຍເປັນທີ່ວ່ານີ້ ຫຼາຍໆຄົນຈະນິຍົມພາກັນມາ ໂດຍສະເພາະແລ້ວຊາວໃນນະຄອນຫຼວງວຽງຈັນ. ບ່ອນຈອດລົດຖືວ່າບໍ່ພຽງ ລຽບຍາວໄປເລີຍ ແລະ ນອກຈາກນັ້ນມັນກໍຈະມີເປັນຕະຫຼາດຍ່ອມໆເນາະ ຢູ່ນີ້. ດຽວຈະພາທຸກທ່ານ ນອກຈາກນີ້ກໍຊິພາທຸກທ່ານສຳຫຼວດ ຫຼືວ່າເບິ່ງໂດຍລວມເນາະ ຂອງເຂດນີ້ໄປນຳກັນເນາະ ວ່າຊິເປັນແນວໃດ. ນີ້ ບາງຊອບບາງຮ້ານເພິ່ນກໍຈະຂາຍເຄື່ອງຂອງຮ້ານເພິ່ນ ເອົາເຂົ້າມາຂາຍ. ນີ້ກໍຖືວ່າໂອເຄເດ້ເນາະທຸກທ່ານເນາະ ສວຍງາມດີ. ນີ້ ມີບາງລົດເພິ່ນເອົາລົດມາໂຊນຳເນາະ. ລົດໄຟຟ້າກຳລັງເປັນກະແສຮັບຄວາມນິຍົມ. ດຽວຈະພາທ່ານຍ່າງມາເບິ່ງຈຸດແຈນີ້ໜ້ອຍໜຶ່ງ ລັກສະນະຂອງຕະຫຼາດຂອງເພິ່ນ ຕິດກັນກັບບຶງນີ້ເລີຍເດີທຸກທ່ານ. ນີ້ ທ່ານໃດທີ່ຈະເຂົ້າມາຈັບຈອງພື້ນທີ່ມາຂາຍກໍມາໄດ້ເນາະ ເພິ່ນເປີດຈັບຈອງລະ. ເນຍ ລັກສະນະມັນຈະລຽບໂຄ້ງນີ້ໄປເລີຍ ຖ່າຍດ້ານໃນ ເປັນລັກສະນະປະມານນີ້ ກຳລັງສ້າງຢູ່. ອັນນີ້ຈະແມ່ນເປັນໂຄງການກໍ່ສ້າງພື້ນທີ່ ເພິ່ນຈະນຳໃຊ້ໃຫ້ເປັນຕະຫຼາດກາງຄືນບຶງທາດຫຼວງເນາະ ເປັນໂຄງການ ແລ້ວກໍເປັນຕະຫຼາດໃໝ່ເນາະ ທີ່ກຳລັງຈະເກີດຂຶ້ນ ເພາະວ່າປັດຈຸບັນນີ້ເຮົາເວົ້າເຖິງກະແສຕະຫຼາດກາງຄືນແມ່ນໄດ້ຮັບຄວາມນິຍົມຫຼາຍ ໂດຍສະເພາະແມ່ນເຮົາຈະເຫັນຢູ່ທີ່ສີຫອມເນາະທຸກທ່ານ. ໂອ້ ໄດ້ຮັບຄວາມນິຍົມຫຼາຍ ຄົນແໜ້ນເຕັມເນາະ ສີຫອມ. ນີ້ເພິ່ນກຳລັງສ້າງຢູ່ ລັກສະນະເປັນປະມານນີ້ ເກີດຂຶ້ນມາໃໝ່. ແລ້ວການກໍ່ສ້າງໂຄງການອາຄານສຳນັກງານຢູ່ທີ່ບຶງທາດຫຼວງນີ້ ກໍຖືໄດ້ວ່າມາຮອດປັດຈຸບັນນີ້ກໍຍັງຄົງຕົວຢູ່ທຸກທ່ານ ຍັງເທົ່າເດີມຢູ່ທີ່ເຄີຍນຳສະເໜີໃນຊ່ວງໄລຍະທີ່ຜ່ານມາ ກໍຍັງບໍ່ທັນໄດ້ເຖິງຂັ້ນວ່າຄືບໜ້າໄປໄດ້ຫຼາຍເນາະ ກໍຍັງເປັນໂຄງການເກົ່າຢູ່ ກໍຍັງມີການປັບປຸງພື້ນທີ່ທີ່ພາຍໃນ ແລ້ວກໍຕົບແຕ່ງພາຍນອກຢູ່. ແລ່ນແລ້ວເຮົາກໍມາຊື້ເຂົ້າກິນ ຊື້ອາຫານການກິນທຸກຢ່າງມັນຂາຍຢູ່ນີ້ເນາະທຸກທ່ານ. ຖືວ່າມາໃຫ້ແບບມາເສີບໃຫ້ເຮົາເຖິງທີ່ເລີຍນະ ເວລາເຮົາກິນແລ້ວ ແລ້ວກໍບໍ່ຕ້ອງເດີນທາງໄປໄກຫາບ່ອນຢູ່ບ່ອນກິນເນາະ ເສີບໃຫ້ເຮົາຢູ່ນີ້ເລີຍ. ລັກສະນະຂາຍກາເຟນຳເນາະ ຂາຍກາເຟ ຂາຍເບຣກຟາສ ຂາຍເບີເກີຫຍັງຕ່າງໆນະ. ຍາວໆອອກໄປເລີຍທຸກທ່ານ ຮອດພຸ້ນເລີຍເນາະ ສຳລັບເຂດດັ່ງກ່າວ ໃນພື້ນທີ່ດັ່ງກ່າວນີ້ ກໍຖືໄດ້ວ່າອັນນີ້ເປັນ ພາບບັນຍາກາດ ແລ້ວກໍເປັນໜຶ່ງຈຸດກິດຈະກຳເນາະ ຂອງຊາວນະຄອນຫຼວງວຽງຈັນເນາະ ທີ່ນຳສະເໜີໃຫ້ທຸກທ່ານໄດ້ຮັບຊົມ. ດຽວຊິພາທຸກທ່ານໄປເບິ່ງອ້ອມຮອບເນາະ ພາຍດ້ານໃນນີ້ວ່າຈະເປັນແນວໃດໃນປັດຈຸບັນນີ້ເນາະ. ຂ້າພະເຈົ້າຮູ້ສຶກວ່ານັບຕັ້ງແຕ່ທາງເຂົ້າມາ ແລ້ວກໍເສັ້ນທາງທີ່ຈະອອກໄປໃສ່ທາງດ້ານຕະຫຼາດນັ້ນ ເພິ່ນມີການປັບປຸງເພີ່ມຕື່ມໃນສ່ວນທາງດ້ານນັ້ນ. ດຽວພາທຸກທ່ານຍ່າງເລາະເບິ່ງໃນເຂດນີ້ກໍໝາກກ້ຽງວັງວຽງ. ປັດຈຸບັນນີ້ຖ້າເຮົາໄປຕາມສາຍທາງໃນນະຄອນຫຼວງ ຫຼືວ່າຂຶ້ນໄປທາງວັງວຽງນີ້ ຈະເຫັນເພິ່ນຂາຍເນາະ ຕາມສາຍທາງເປັນໝາກກ້ຽງ. ມີຮອດຄາຈີຄາເຟກໍມາເນາະ ມີກາເຟ. ລົມເຢັນດີ ມາກໍພໍດີຍ່າງພໍດີແລ່ນໃນປັດຈຸບັນນີ້. ດຽວຈະພາທຸກທ່ານໄປຂັບລົດເລາະພາຍໃນເຂດລອງເບິ່ງເນາະ ວ່າຈະໄດ້ພາບບັນຍາກາດປະມານໃດ. ກັບຊ່ວງໄລຍະໜຶ່ງເນາະ ຈຶ່ງພາທຸກທ່ານເຂົ້າມາເບິ່ງໃນການປ່ຽນແປງ ການປັບປຸງໄປຕື່ມນີ້. ຮ້ານຄ້າເພິ່ນກໍຈະຂາຍຍາວປະມານນີ້ເລີຍ. ເສັ້ນທາງທີ່ຈະເຂົ້າມາໃນເຂດເສດຖະກິດພິເສດບຶງທາດຫຼວງ ມັນຈະມີຢູ່ສອງເສັ້ນເນາະ ກໍຄືທາງຟາກທາງດ້ານອັນໂນນຫວາຍນີ້ເນຍ ກໍຄືເຮົາກຳລັງເຫັນນີ້ ເພິ່ນກຳລັງມີການສ້າງປະຕູໂຂງເຂົ້າຢູ່. ແຕ່ວ່າຖ້າວ່າເຮົາມາຕັ້ງແຕ່ໃນສ່ວນຂອງທາງດ້ານສີ່ແຍກໄຟແດງໂພນທັນ ກໍຈະເຂົ້າມາຈຸດທີ່ເອີ້ນວ່າໃກ້ກັນກັບເຂດເລີຍເນາະ ບ່ອນທີ່ເພິ່ນມີການສ້າງຕຶກອາຄານສູງໆຫັ້ນເລີຍເນາະ. ແຕ່ວ່າເຂົ້າມາທາງດ້ານນີ້ກໍຈະມາໃກ້ກັນກັບຕະຫຼາດບຶງທາດຫຼວງ. ເສັ້ນທາງເສັ້ນນີ້ຫັ້ນ ແຕ່ກ່ອນລະມັນຈະເປັນທາງຢາງເນາະ ແລ້ວກໍມັນຈະຊອດອອກໄປໃສ່ເລີຍຫັ້ນນະທຸກທ່ານເນາະ. ແຕ່ວ່າຕົກມາໃນປັດຈຸບັນນີ້ ສຳລັບເສັ້ນທາງເສັ້ນນີ້ຫັ້ນລະ ແມ່ນຍັງຢູ່ໃນການກໍ່ສ້າງຢູ່ ໃນຈຸດນັ້ນທາງດ້ານໜ້າ ມັນບໍ່ສາມາດໄປໄດ້ເນາະ. ລົດທົ່ວໄປ ຖ້າເປັນລົດຈັກ ລົດອັນຕ່ຳໆ ລົດທີ່ເປັນລົດສູງໄດ້ຢູ່ເນາະ ເປັນລົດອັນນີ້ໄປບໍ່ໄດ້ ຕ້ອງໄດ້ເວັ້ນເສັ້ນທາງເສັ້ນນີ້ ອ້ອມເສັ້ນທາງບຶງເນາະ. ດຽວຈະພາທ່ານມາເບິ່ງວ່າມັນອ້ອມແນວໃດ. ແລ້ວກໍເປັນອີກມື້ຕອນເຊົ້າທີ່ວ່າຈັດກິດຈະກຳຢູ່ໃນພື້ນທີ່ແຖວນີ້ ໃນຕອນເຊົ້າເຮົາກໍຈະມັກພົບເຫັນປະມານນີ້. ລົດນີ້ຈະຜ່ານເສັ້ນທາງເສັ້ນນີ້ຫຼາຍເດ້ ແຕ່ກໍເປັນເສັ້ນທາງທີ່ວ່າດີເນາະ ເປັນເສັ້ນທາງໂຄງການທີ່ວ່າເພິ່ນສ້າງ ແລ້ວກະເປັນເສັ້ນທາງທີ່ເພິ່ນເຮັດອ້ອມຮອບແລ້ວເນາະ ລົດກະຖືວ່າທ່ຽວຫຼາຍ ແຕ່ວ່າເປັນເສັ້ນທາງທີ່ວ່າປູໜາເລີຍແຫຼະເນາະທຸກທ່ານ. ໃນຂອບເຂດເສດຖະກິດພິເສດບຶງທາດຫຼວງ ກໍເປັນໂຄງການໜຶ່ງເນາະ ທີ່ນອນຢູ່ໃນໂຄງການພັດທະນາພື້ນທີ່ດິນ ປະຫວ່າງໃຫ້ກາຍເປັນເຂດເສດຖະກິດ ໂດຍສະເພາະຖ້າເວົ້າເຖິງໃນສ່ວນທີ່ເອີ້ນວ່າ ການພັດທະນາທີ່ພັກອາໄສ ເປັນພື້ນທີ່ສວນສາທາລະນະເນາະ ເປັນເຂດເສດຖະກິດ ເປັນສູນລວມເລື່ອງຂອງການຄ້າ ສູນລວມເລື່ອງຂອງທຸລະກິດຕ່າງໆເນາະ ຫ້າງຮ້ານເນາະ ຕ່າງໆ ຈັ່ງຊີ້ ກໍແມ່ນລວມຢູ່ໃນຈຸດນີ້ຕາມເປົ້າໝາຍຂອງເພິ່ນ. ເພິ່ນກໍຊິໃຫ້ສຳເລັດໃນເລື່ອງຂອງຮູບແບບແຜນແຕ້ມຂອງເພິ່ນອອກມາເນາະ ທີ່ເພິ່ນໄດ້ດຳເນີນມາກໍຄືປີ 2010 ແມ່ນບໍ່? 2012 ປະມານນີ້ເນາະ 2011 ນີ້ແຫຼະ ຈົນມາຮອດປັດຈຸບັນນີ້ເນາະ ປີ 2025 ເພາະວ່າເປົ້າໝາຍທີ່ເພິ່ນຈະສ້າງຫັ້ນນະ ໃຫ້ມັນສຳເລັດຢູ່ໃນປີ 2030 ນັ້ນເອງເນາະ. ແຕ່ວ່າຕົກມາໃນປັດຈຸບັນນີ້ ຖ້າເຮົາມາເບິ່ງພາບໂດຍລວມແລ້ວ ໃນສ່ວນທີ່ເປັນຕຶກອາຄານ ການສ້າງສິ່ງກໍ່ສ້າງຕ່າງໆຫັ້ນນະ ຢູ່ໃນພື້ນທີ່ແຖວນີ້ ມັນກໍຍັງຖືວ່າຍັງບໍ່ໄດ້ໄປຮອດ 50% ເນາະ ສະເພາະຕຶກອາຄານເນາະ. ຖ້າໄປເບິ່ງໃນແບບເນາະ ແບບທີ່ນຳສະເໜີທີ່ເຫັນມາຫັ້ນນະທຸກທ່ານເນາະ ກໍຖືວ່າໜ້ອຍອີ່ຫຼີ ໜ້ອຍອີ່ຫຼີເນາະ. ດຽວຈະພາທ່ານມາເບິ່ງເດີ ໃນປັດຈຸບັນນີ້ ອັນນີ້ກໍແມ່ນເປັນເສັ້ນທາງທີ່ວ່າອ້ອມບຶງເລີຍເດີທຸກທ່ານເນາະ ເສັ້ນທາງແລ່ນອ້ອມຮອບເລີຍ ຄືດັ່ງພາບທີ່ທຸກທ່ານເຫັນຢູ່ນີ້ແຫຼະເນາະ. ລົດກໍຫຼາຍໃນມື້ວັນເສົາ ເພາະວ່າເຂົາເຈົ້າມາເຮັດກິດຈະກຳກັນຢູ່ເສັ້ນທາງ ຊິມາແລ່ນກັນເນາະ. ຊາວນະຄອນຫຼວງນີ້ຄືຖືວ່າເປັນຄົນທີ່ຮັກສາສຸຂະພາບເນາະ ບໍ່ວ່າສະເພາະຊາວນະຄອນຫຼວງຄົນທົ່ວໄປນະ ແຕ່ວ່າເຮົາຈະມັກພົບເຫັນກັນໃນຕອນເຊົ້າໆ ໃນລົດແຖວນີ້. ອັນນີ້ມັນ 8 ໂມງ 23 ນາທີ ຖືວ່າໂລ່ງໄປລະ. ຕອນປະມານ 6 ໂມງ 5 6 ໂມງນີ້ ລົດແຖວນີ້ເຕັມເລີຍ. ເຮົາຈະສັງເກດເຫັນເນາະ ເປັນປະມານນີ້ເລີຍ. ຈະມາແຍກຢູ່ຈຸດນີ້ ເຮົາຈະມາລ້ຽວຢູ່ທາງອ້ອມນີ້. ອອກມານີ້ເນາະ ຖ້າວ່າເຮົາຊິອອກໄປໃສ່ສີ່ແຍກໄຟແດງໂພນທັນ ຄ້ງຢູ່ຈຸດນີ້ ຄົນຍັງຫຼາຍຢູ່ ໂມງນີ້ກໍໄດ້ເນາະ ຖືວ່າເຮົາຕອນສວຍມາແລ້ວກໍຍັງຫຼາຍຢູ່. ໃນໂຄງການນີ້ເນາະ ຂ້າພະເຈົ້າກໍເຄີຍນຳສະເໜີໃຫ້ທຸກທ່ານໄດ້ເຫັນພາບໂດຍລວມ ໄດ້ເຫັນຫຼາຍໆມຸມມອງໄປແລ້ວເນາະ ໃນການດຳເນີນຈົນມາຮອດປັດຈຸບັນນີ້ ກໍຖືວ່າເປັນໄລຍະໆໄປເນາະ ອັບເດດໃຫ້ທຸກທ່ານໄດ້ເຫັນເປັນຊ່ວງເປັນຊ່ວງໄປ. ນີ້ ຖ້າເຫັນມຸມນີ້ ເຮົາກໍຈະເຫັນເປັນຕຶກຂອງອາຄານນີ້ເນາະ ຕຶກສູງໆໃຫຍ່ໆເລີຍ ທາງຟາກຂອງທາງດ້ານນີ້. ອັນນັ້ນຈະແມ່ນເປັນອ້ອມຮອບ RC ເນາະ ຊື່ໂຄງການຂອງເພິ່ນແມ່ນຈະສ້າງໃຫ້ເປັນທີ່ພັກອາໄສທາງດ້ານນັ້ນ. ແຕ່ວ່າຢູ່ໃກ້ໆກັນກັບເຂດເສດຖະກິດນີ້ ມັນຈະມີໂຄງການເຮືອນຈັດສັນເນາະ ຢູ່ທາງດ້ານຂ້າງນັ້ນ ບໍ່ໄດ້ພາທຸກທ່ານຂັບໄປລົດເບິ່ງ ໄປເບິ່ງແຈນັ້ນຊ້ຳເນາະ. ມັນຈະເປັນໂຄງການທີ່ເພິ່ນສ້າງເຮືອນມາລຽບຮ້ອຍແລ້ວເນາະ ແລ້ວເຮົາສາມາດມາຈັບຈອງມາອັນນັ້ນໄດ້ເລີຍຫັ້ນນະທຸກທ່ານ. ອັນນີ້ພາກສ່ວນໂຄງການກໍ່ສ້າງເຂດເສດຖະກິດພິເສດບຶງທາດຫຼວງ ກໍຂຶ້ນປ້າຍຂຶ້ນອັນຫຼາຍໆຈຸດເອົາໄວ້ຢູ່ເນາະ ໃນການສ້າງຫັ້ນນະທຸກທ່ານ ໃນປຽບທຽບໃນປັດຈຸບັນນີ້ຫັ້ນນະ. ແຕ່ວ່າຖ້າເບິ່ງຕາມໄລຍະທາງ ຕາມໄລຍະເວລາເນາະ ເວົ້າຜິດອີກແລ້ວ ກັບອັນຄວາມເປັນຈິງຫັ້ນນະ ກໍຖືວ່າໂຕນກັນຫຼາຍຢູ່ເນາະ ສຳລັບຂ້າພະເຈົ້າວ່າ. ລ້ຽວຊ້າຍກໍແມ່ນອອກໄປໃສ່ອັນນັ້ນໂລດເນາະ ອອກໄປໃສ່ເສັ້ນທາງສີ່ແຍກໄຟແດງໂພນທາດໂລດແຫຼະ. ຂ້າພະເຈົ້າຊິໄປຊື່ນີ້ ພາທຸກທ່ານມາເບິ່ງມຸມນີ້ອີກຕື່ມ. ຟາກທາງດ້ານນີ້ ນີ້ ອັນນີ້ຈະແມ່ນເປັນພື້ນທີ່ສວນສາທາລະນະຂອງເຂົາເຈົ້ານີ້ເນາະ ສ້າງຂຶ້ນ ແລ້ວອັນທາງຟາກທາງດ້ານນີ້ແຫຼະແມ່ນສຳເລັດແລ້ວນີ້ ກໍເຂົາເຈົ້າມາອັນນັ້ນໃສ່ທາງດ້ານນີ້ ມາເຮັດເປັນໂຮງແຮມໃສ່ທາງດ້ານສ່ວນນີ້. ແຕ່ກ່ອນແຖວນີ້ມັນຈະເປັນຕຶກເກົ່າເນາະ ແຕ່ວ່າປັດຈຸບັນນີ້ກໍມາສ້າງເປັນໂຮງແຮມ ເປັນນາຍທຶນເນາະ ທາງຕ່າງປະເທດນັ້ນເອງ. ໂຮງແຮມຈຸດນີ້ກໍໄດ້ ໂຮງແຮມຢູອິນວຽງຈັນເນາະ ຟັງຊື່ນະ ຢູອິນຫັ້ນນະ. ຟາກນັ້ນຍັງມີອາຄານຕຶກເກົ່າຢູ່ ຕຶກຍັງວ່າສ້າງບໍ່ທັນໄດ້ສຳເລັດກໍມີ ອາຄານເກົ່າກຳລັງເຂົ້າມາປັບປຸງໃໝ່ກໍມີ. ກອງດິນກອງຊາຍ. ອີກຟາກທາງດ້ານໜຶ່ງກໍຈະແມ່ນເປັນໄອເຕັກເນາະ. ທາງດ້ານນີ້ກຳລັງກໍ່ສ້າງຢູ່ ບໍ່ຮູ້ເນາະວ່າເຂົາເຈົ້າສ້າງອີ່ຫຍັງເນາະ ທາງຈຸດນີ້ຫັ້ນ. ໄດ້ຂ່າວວ່າຈະເປັນສະໜາມກອບ ແຕ່ບໍ່ແນ່ໃຈວ່າແມ່ນແທ້ຫຼືບໍ່ເນາະ ແຕ່ໄດ້ຂ່າວມາວ່າເພິ່ນຈະສ້າງຈຸດນີ້ໃຫ້ເປັນສະໜາມກອບນີ້ນະ ຈຸດນີ້ຫັ້ນນະ. ເພາະວ່າບ່ອນນີ້ຫັ້ນແມ່ນເຂົາເຈົ້າວ່າບຸກເບີກ ແລ້ວກໍຖົມກວ້າງໄດ໋ທຸກທ່ານເນາະ ກວ້າງຫຼາຍ ຖົມອອກມາຫຼາຍໆ. ພື້ນທີ່ແຖວນີ້ມັນຈະອອກໄປຊອດອັນເສັ້ນທາງ ທາງດ້ານຂອງ ເຮົາແນມຈາກຈຸດນີ້ໄປ ເຮົາກໍຈະໄປເຫັນຕຶກອາຄານທີ່ວ່າສູງໆຫັ້ນເນາະ ຂອງລາຊະວົງພລາຊານັ້ນເອງ. ດຽວຊິພາທຸກທ່ານໂຄ້ງລົດກັບເນາະ. ເຂົາເຈົ້າກຳລັງສ້າງຢູ່ ກຳລັງວາງໂຄງສ້າງ ວາງອັນນັ້ນຢູ່ແຖວນີ້ເນາະ ໃນຕອນນີ້. ຟາກທາງດ້ານໜຶ່ງກໍເປັນທາງດ້ານຫຼັງເນາະ ຂອງຕຶກທາງດ້ານນີ້. ໜ້າຈະແມ່ນສະໜາມກອບແທ້ເນາະທຸກຄົນ ເພາະວ່າສັງເກດເບິ່ງ ເຂົາເຈົ້າຈະສ້າງເປັນຈຸດເປັນເນີນຈັ່ງຊີ້ຫັ້ນນະ. ມັນຈະເປັນເນີນເປັນອັນນັ້ນໄປ ເຂົາເຈົ້າສ້າງໃສ່ຈຸດນີ້. ວ່າຊິເອົາອັນໂດຣນເນາະ ມາອັນໃຫ້ທຸກທ່ານເກັບພາບມຸມສູງໃຫ້ໄດ້ເຫັນເນາະ ພັດລືມເອົາອອກມາຊ້ຳເນາະ. ນີ້ເປັນ ເຂົາເຈົ້າສ້າງສະໜາມກອບ ຢູ່ໃນເຂດເສດຖະກິດພິເສດບຶງທາດຫຼວງເນາະ. ແມ່ນ ເພາະວ່າໄດ້ຍິນມາຄ່າວໆ ແລະ ອີກຢ່າງໜຶ່ງ ເຮົາສັງເກດເບິ່ງລັກສະນະຂອງການກໍ່ສ້າງຂອງເຂົາເຈົ້າຫັ້ນນະ ເຂົາເຈົ້າເຮັດສ້າງເປັນຈຳລອງເປັນເນີນເນາະ ເປັນຫຼຸບເປັນເນີນເນາະ. ບາງເທື່ອກໍສະໜາມກອບ ຫຼືວ່າສະໜາມແຂ່ງລົດຈັກຢ່າງນີ້ ມັນກໍຊິອອກເປັນແນວໆປະມານນີ້. ກຳລັງຕອກເສົາເຂັມ ກຳລັງສ້າງອາຄານຢູ່ໃນຈຸດນີ້. ຟາກກັບນັ້ນໜ້າຈະແມ່ນເປັນສູນການຄ້າລາວໄອເຕັກເນາະ. ມາຊອດແຖວນີ້ ມັນຈະມີອັນນັ້ນຕື່ມ ທາງຟາກກຳນັ້ນ ທີ່ເອີ້ນວ່າເປັນອັນພັດຕາຄານທາງດ້ານນັ້ນເນາະ. ອັນນີ້ເນາະ ຈຸດທີ່ໄດ້ຮັບອັບເດດເນາະ ການປ່ຽນແປງກໍຄືຈະແມ່ນຈຸດນີ້ແຫຼະເນາະ ວາງເສົາເຂັມ ວາງອັນນັ້ນໄປແຖວນີ້ເຕັມເລີຍ. ໂອ້ ຖືວ່າສ້າງມາໄດ້ໄລຍະໜຶ່ງແລ້ວນີ້ເນາະ ສັງເກດເບິ່ງນີ້ ເຂົາຈະສ້າງໃນສ່ວນທີ່ເປັນສວນຫຍ້າ ສ້າງອັນນັ້ນເປັນໄປແລ້ວເນາະ ຈຸດນີ້. ຖ້າເຮົາເບິ່ງຈາກມຸມນີ້ ມຸມກັບປະກັນເນາະ ມັນກໍຈະເຫັນເປັນຕຶກເປັນໂຄງສ້າງຂອງເຂົາເຈົ້າປະມານນີ້. ນີ້ເຂົາເຈົ້າເທອັນນັ້ນໄດ້ນີ້ເນາະ ຈຸດນີ້ຫັ້ນແມ່ນຕອນໃນຊ່ວງລະດູຝົນແມ່ນເຂົາເຈົ້າເອົາຊາຍມາໃສ່ແຖວນີ້ເນາະ ມາກອງຊາຍ ມາກອງໄວ້ແຖວນີ້ບັກຫຼາຍໆເລີຍ ຫວ່າງຊ່ວງຝົນຫວ່າງກີ້ນີ້ເນາະ. ແລ້ວຕອນນີ້ມັນເຂົາເຈົ້າເອົາອອກ ເອົາໄປໃສ່ພຸ້ນແຫຼະ ເຮັດ ກໍຄິດວ່າຄາດອີກປະມານປີໜຶ່ງ ເຮົາກໍຈະໄດ້ເຫັນສະໜາມກອບຢູ່ນີ້ລະ. ນີ້ຕຶກຕົວນີ້ຍັງມີຕຶກຮ້າງ ຕຶກອັນນັ້ນໄວ້ຢູ່ເນາະ ຢຸດການກໍ່ສ້າງຊົ່ວຄາວ ເຂົາເຈົ້າກໍຈະກັບມາສ້າງເພີ່ມໃໝ່ເພີ່ມຕື່ມອີກນັ້ນແຫຼະເນາະທຸກທ່ານ. ໂຄງການເຂົາເຈົ້າບໍ່ຖິ້ມບໍ່ປະຢູ່ເນາະທຸກຄົນ ເຂົາເຈົ້າກໍຈະເຮັດຕື່ມໄປຕິກໆນັ້ນແຫຼະ ຕ່າງແຕ່ວ່າເຂົາເຈົ້າຈະຢຸດຫາແຫຼ່ງທຶນເພີ່ມຕື່ມນັ້ນເອງເນາະ ມາສ້າງ ເປັນປະມານນີ້ ກໍເປັນການລວມທຶນ ແຫຼ່ງທຶນໃໝ່ເນາະ. ກໍມັນຈະເປັນແບບບໍ່ປະ ແບບວ່າບໍ່ສ້າງໄວ້ຫຼາຍໆໆ ແລ້ວກໍປະ ປະ ປະໄວ້ຫັ້ນນະ ແບບນີ້ຈະດີກວ່າເນາະ ຂ້າພະເຈົ້າວ່າ ສ້າງໄປຈຸດໃດຈຸດໜຶ່ງໄປ ແລ້ວກໍດຳເນີນໄປ ເຖິງວ່າມັນຊ້າຢູ່ນະ ແຕ່ກໍຖືໄດ້ວ່າເຂົາເຈົ້າດຳເນີນ ເຮົາກໍຈະໄດ້ເຫັນເປັນພາບເປັນອັນນັ້ນໄປເນາະ. ຢູ່ນີ້ແມ່ນເຂົາເຈົ້າເຮັດເປັນໂຮງແຮມແຕ່ດົນແລ້ວເນາະ ແຖວນີ້ຫັ້ນ ຟາກທາງດ້ານນີ້ ນີ້ ທາງດ້ານນີ້ ສ່ວນຫຼາຍແລ້ວແຂກທີ່ເຂົ້າມາພັກຢູ່ນີ້ກໍຊິເປັນແຂກເປັນລົດທົວເນາະ ເປັນທົວເປັນອັນນັ້ນມາຂອງເຂົາເຈົ້າມາພັກຢູ່. ປະຕູເຂົ້າທາງດ້ານໜ້າເນາະ ຕ້ອງມີກາດມີອັນນັ້ນຈຶ່ງເຂົ້າໄດ້ເນາະ ປະມານນີ້. ກວ້າງເດ້ ຂ້າພະເຈົ້າເຄີຍເຂົ້າໄປທາງດ້ານໃນນັ້ນ ເຄີຍ ຕັ້ງແຕ່ຕອນທີ່ເຂົາເຈົ້າສ້າງສຳເລັດແລ້ວເນາະ ເຄີຍຂໍໄປບັນທຶກພາບ ໄປເກັບບັນຍາກາດຢູ່ໃນຫັ້ນ ກວ້າງໆຫຼາຍ. ແຕ່ວ່າຟາກທາງດ້ານນີ້ນີ້ ເຮົາເຂົ້າມາກໍຈະເຫັນເປັນສວນຫຍ້າເນາະ ເດີ່ນສາທາລະນະ ຢູ່ຟາກແຄມທາງດ້ານນີ້. ທາງໃນສ່ວນຂອງຟາກທາງດ້ານນີ້ແລ້ວ ມັນຈະເປັນໂຊນທີ່ເອີ້ນວ່າຮ້ານອາຫານເນາະ ທາງຟາກທາງດ້ານນີ້ ຫຼາຍຄົນຈະຮູ້ຈັກກັນດີ. ນັກທ່ອງທ່ຽວໃນນະຄອນຫຼວງ ນັກທ່ອງທ່ຽວທີ່ເປັນນັກດື່ມເນາະ ຈະຮູ້ຈັກກັນດີ. ເທີຫຼອກດາວ ນຶກວ່າເທີຈະໄປຊື້ ແຕ່ເທີລ້ຽວ. ນີ້ ຖ້າເຮົາຂັບລົດອອກມາກໍຈະມາເຫັນປ້າຍທາງດ້ານໜ້ານີ້ ແລ້ວກໍເປັນປະຕູໂຂງເຂົ້າເນາະ ທາງດ້ານໜ້າ. ຊື່ຖະໜົນ ຊື່ອັນນີ້ເພິ່ນຈະໃສ່ເປັນຕາມຊື່ແຂວງເນາະ ໃນປະເທດລາວເຮົາຫັ້ນນະ. ຖະໜົນຫ້ວຍຊາຍ ຖະໜົນພາກກາງ ຖະໜົນໄຊສົມບູນ ຖະໜົນກຳແພງເມືອງ ອາ ຈະປະມານນີ້. ຖະໜົນກຳແພງເມືອງນີ້ຈະເປັນຊື່ເດີມມັນຢູ່ແລ້ວເນາະ ເປັນຊື່ຂອງຖະໜົນເດີມຢູ່ແລ້ວ. ນີ້ອອກຈາກປະຕູໂຂງນີ້ໄປ ໂອ້ຍ ລົດຄັນນັ້ນຕີນຄືມາແກງຄັກແທ້ເນາະ. ຖ້າເຮົາຂັບລົດອອກໄປຊື່ເພິ່ນກໍຈະແມ່ນໄປໃສ່ໂພນທັນ ໄປໃສ່ໂພນທັນ ອອກນາງນ້ຳປະປາ ແລ້ວກໍອອກໄປໃສ່ອັນນັ້ນພຸ້ນແຫຼະເນາະ. ແຕ່ວ່າເຮົາລ້ຽວທາງກຳນີ້ ນີ້ ໂອ້ ໂຫດຫຼາຍ ໂຫດຮ້າຍຫຼາຍ ສຸດຍອດ. ເສັ້ນນີ້ກໍຈະແມ່ນຖະໜົນກຳແພງເມືອງເນາະ ຖະໜົນເສັ້ນນີ້ ສູນການຄ້າລາວໄອເຕັກເນາະ ທາງດ້ານໜ້ານະ. ກໍຊິເປັນປະມານນີ້ເນາະທຸກທ່ານ ໃຫ້ທຸກທ່ານໄດ້ເຫັນພາບໂດຍລວມເລັກໆນ້ອຍໆເນາະ ການປັບປຸງການປ່ຽນເນາະ ຂອງເຂດເສດຖະກິດພິເສດບຶງທາດຫຼວງປີ 2025. ເປັນເດືອນທັນວາເນາະ ກ້າວເຂົ້າສູ່ປີ 2026 ແລ້ວເນາະ ໃຫ້ທຸກທ່ານໄດ້ເຫັນໃນເລື່ອງຂອງການປັບປຸງ ແລະ ປ່ຽນແປງ. ວິດີໂອໜ້າຈະນຳສະເໜີ ຫຼື ທ່ານສາມາດແນະນຳເຂົ້າມາເພີ່ມເຕີມໄດ້ ກໍສາມາດແນະນຳເນາະ. ວິດີໂອນີ້ຂໍຂອບໃຈທຸກທ່ານເນາະ ທີ່ຮັບຊົມ ແລ້ວກໍຕິດຕາມ.